ສະບາຍດີທຸກຄົນທີ່ເຂົ້າມາເບິ່ງເນາະ, ບໍ່ວ່າຈະເຂົ້າມາເບິ່ງທຳອິດ ຫຼື ເຂົ້າມາເບິ່ງຍ້ອນຫຼັງ, ສະບາຍດີ. ມື້ນີ້ໂຄຊປາຈະມາສອນກ່ຽວກັບການຕັດຮູບໃຫ້ເປັນມືອາຊີບ, ຕັດຮູບໃຫ້ງາມ, ຕັດຮູບໃຫ້ເດັ່ນ. ເຮັດແນວໃດ, ຕັດຮູບແນວໃດ ຈຶ່ງດຶງດູດໃຈຄົນເບິ່ງ, ດຶງດູດໃຈລູກຄ້າໃຫ້ເຂົາເຈົ້າມີເປີເຊັນທີ່ຊື້ນຳເຮົາສູງເນາະ. ກ່ອນອື່ນເລີຍເນາະ, ເຮົາຕ້ອງໄປດາວໂຫຼດ PicsArt ເນາະ. ຕົວນີ້ສຳຄັນເລີຍເດີ, ໃຫ້ທຸກຄົນໄປດາວໂຫຼດມາ. PicsArt ນີ້ສຳຄັນຫຼາຍ. ໄປດາວໂຫຼດຕົວນີ້ມາກ່ອນເນາະ. ຫຼັງຈາກທີ່ດາວໂຫຼດໄດ້ແລ້ວເນາະ, ຄລິກເຂົ້າໄປ. ມັນຈະມີຫຼາຍໆຮູບໃຫ້ເຮົາເບິ່ງເນາະ, ແຕ່ວ່າບໍ່ຕ້ອງໄປສົນໃຈມັນ. ເຂົ້າໄປມຸມນີ້ເລີຍ, ນີ້ໝາຍບວກ, ເຂົ້າໄປນັ້ນ. ຫຼັງຈາກເຂົ້າໄປແລ້ວໃຫ້ເຮົາໄປເລືອກເນາະ. ນີ້ ເຮົາຕ້ອງເຂົ້າມາຢູ່ຈຸດນີ້ເນາະ, ວາດພາບ ທີ່ຈະຂຽນວ່າ ເລືອກຜ້າໃບ, ເລືອກຜືນຜ້າໃບເນາະ, ຕົວນີ້ ຄລິກເຂົ້າໄປນັ້ນ. ຫຼັງຈາກນັ້ນເນາະ ມັນຈະອອກມາ, ອັນນີ້ຄືພື້ນຫຼັງຂອງມັນເດີ. ເຮົາອາດຈະເລືອກສີນີ້ກໍໄດ້, ສີນີ້ກໍໄດ້, ສີໃດກໍໄດ້ຕາມໃຈເຮົາມັກເນາະ, ແຕ່ວ່າໂຄຊຈະເລືອກສີຂາວເນາະ. ອັນນີ້ຈະພາໄປເຮັດຮູບໜ້າປົກກ່ອນເດີ, ຕົບແຕ່ງຮູບໜ້າປົກຂອງເຮົາກ່ອນ. ຖ້າຮູບໜ້າປົກເຮົາຕ້ອງເລືອກຂະໜາດເນາະ, ຈະເປັນຂະໜາດຂອງອັນນີ້ເນາະ, ຂອງ 1920 ຄູນ 1080 ເນາະ, 16 ຕໍ່ 9 ຕົວນີ້. ໃຫ້ກົດສອງຢ່າງນີ້ເດີ, ໃຫ້ກົດສອງຢ່າງນີ້. ຫຼັງຈາກນັ້ນກົດໂຕລູກສອນຕໍ່ໄປ. ຕ້ອງກົດອີກສອງເທື່ອເນາະ, ກົດອີກຮອບໜຶ່ງຢູ່ເທິງນີ້. ຫຼັງຈາກນັ້ນໃຫ້ໄປກົດໂຕທາງລຸ່ມແກ້ໄຂຮູບພາບ. ເຮົາຈະໄດ້ໜ້າຕາແບບນີ້ອອກມາ. ຫຼັງຈາກນັ້ນໃຫ້ເຮົາໄປເລືອກພາບທີ່ເຮົາເກັບມ້ຽນເລີຍເນາະ. ເຮົາຢາກໃສ່ພາບຂອງພາບ ເພີ່ມພາບຖ່າຍຕົວນີ້ກໍໄດ້ເນາະ. ດຽວໂຄຊປາຈະພາເຂົ້າມາເລືອກເອົາໂຕທີ່ເຮົາຕັດໄວ້ແລ້ວເນາະ. ຕົວນີ້ຄືໂຄຊຈະຕັດໄວ້ແລ້ວ. ໂອເຄ, ໂຄຊກໍຈະເລື່ອນມາຕັ້ງແບບນີ້ ຕາມໃຈເລີຍວ່າເຮົາຈະມັກແບບໃດເນາະ. ຫຼັງຈາກນັ້ນເນາະ, ຫຼັງຈາກນັ້ນເຮົາຢາກໄດ້ໂຕມັນຢູ່ຂ້າງໆ ໃຫ້ເປັນສີທີ່ວ່າຕັດຢູ່ນີ້ເນາະ ຫຼືວ່າຕັດຢູ່ນີ້. ຊິພາໄປ ໃຫ້ເຮົາເຂົ້າໄປໃນພາບນີ້ເລີຍ. ພາບນີ້ ບາງທີອາດຈະຢາກໄດ້ສີ, ຖ້າຫາກວ່າເຮົາຢາກໄດ້ສີນີ້ເນາະ, ເຂົ້າໄປນັ້ນ ເຮົາກໍໄປຕັດມັນກ່ອນເດີ, ເຮົາໄປຕັດມັນ ເພາະເຮົາຈະເລືອກເອົາແຕ່ສີທີ່ວ່າກຽມໄວ້ເນາະ, ສີນີ້ນັ້ນ. ຊູມເອົາ ໄປຕິກ ກົດຕິກຢູ່ນີ້ບາດໜຶ່ງ ດຶງ ໂອເຄ ດຶງອອກມາຍາວຈັ່ງຊີ້ເນາະ. ຫຼັງຈາກນັ້ນໃຫ້ເຮົາກົດໄປເທິງນີ້ ເທິງນີ້ເດີ, ກົດຢູ່ເທິງນີ້ກ່ອນ. ມັນຈະບອກວ່າໃຫ້ເຮົາຫັ້ນອັດສຳເນົາເນາະ, ເຮັດໃຫ້ມັນໄດ້ສອງໃບນະ. ຫຼັງຈາກນັ້ນໂຄຊປາກໍຈະປິ່ນມັນ ນັ້ນ ຕົວນີ້ກໍໃຊ້ປິ່ນຫົວຄືກັນ. ຈົບເລີຍ ເຫັນບໍ່? ມັນຈະໄດ້ອອກມາໜ້າຕາແບບນີ້. ອັນນີ້ຂຶ້ນກັບເຮົາຕົບແຕ່ງແລ້ວເນາະ, ໂຄຊຈະເຮັດໃຫ້ເບິ່ງ. ຮຽບຮ້ອຍແລ້ວ. ຫຼັງຈາກນັ້ນທາງໜ້ານີ້ເຮົາຈະໃສ່ອີ່ຫຍັງດີເນາະ, ເຮົາຕ້ອງໄປຊອກກ່ອນ. ຕົວຢ່າງວ່າຄອນເທັນ ຈະໃສ່ ກົດເລີຍ. ຊິໃສ່ ໂອເຄ ຄຳນີ້. ໂອເຄ ຕິກຕົວນີ້ເນາະ, ຮຽບຮ້ອຍແລ້ວ. ຈາກນັ້ນເຮົາກໍດຶງເນາະ, ດຶງ. ເຮົາມາເລືອກສີຂອງຕົວອັກສອນເນາະ, ສີຢູ່ນີ້ເດີ. ກົດເຂົ້າໄປໃນສີ, ອາດຈະເປັນສີດຳນັ້ນ ອອກມາ. ເຮົາເລືອກໄດ້ຕາມໃຈເລີຍ, ຈະເປັນສີແດງບໍ່ນີ້, ເລືອກໄດ້ຕາມໃຈເລີຍ, ແຕ່ວ່າໂຄຊຈະມັກສີຂາວ. ສີຂາວ. ຕົວນີ້ເປັນຕົວທີ່ມັນ ນີ້ ມັນຈະຢູ່ຂ້າງໆເນາະ, ມັນຈະເປັນຮູບ ເຮັດໃຫ້ແບບຮູບຂອງເຮົາມັນມີມິຕິຂຶ້ນ, ເຮັດໃຫ້ອັນຕົວອັກສອນຂອງເຮົານີ້ນະ ມັນງາມຂຶ້ນເນາະ. ອັນນີ້ກໍເລື່ອນຕາມໃຈເລີຍທີ່ມັກເນາະ. ໂອເຄ ໂຄຊຈະມັກປະມານນີ້ ປະມານນີ້ນີ້. ອັນນີ້ຕັດແບບງ່າຍໆເລີຍເນາະ, ຂັ້ນພື້ນຖານແບບງ່າຍໆ. ແລ້ວດຽວຈະມາພາເຮັດຄລິບຕໍ່ໄປວ່າເຮັດຮູບແບບນີ້ໄດ້ແນວໃດ. ຈະພາໄປເຮັດເນາະ. ຮຽບຮ້ອຍແລ້ວ ໄດ້ແບບນີ້ແລ້ວ. ຫຼັງຈາກນັ້ນກໍກົດຕິກເລີຍ, ຕິກເຂົ້າໄປສອງເທື່ອເນາະ, ຕິກອີກ. ອັນນີ້ມັນອອກໂຄສະນາມາໃຫ້, ໂຄສະນາກໍຕິກອອກ. ຫຼັງຈາກນັ້ນຢ່າລືມມາບັນທຶກຢູ່ນີ້ເດີ, ບັນທຶກສອງຮອບເນາະ, ບັນທຶກອີກຮອບໜຶ່ງ. ຮຽບຮ້ອຍ. ມັນບອກວ່າບັນທຶກແລ້ວ, ທີ່ເມື່ອກີ້ມັນໂຊຢູ່ນີ້ເນາະ. ບາດນັ້ນໃຫ້ເຮົາກັບໄປເບິ່ງຢູ່ນີ້ ຢູ່ອັລບັມຂອງເຮົານີ້. ນີ້ ເຫັນບໍ່? ຈະໄດ້ຮູບແບບນີ້. ມັນຈະແບບງາມຂຶ້ນ ແລະ ຊັດເຈນຂຶ້ນ, ແບບເຮັດໃຫ້ຮູບເຮົາມັນໜ້າເຊື່ອຖືຂຶ້ນເນາະ.